ມາເວົ້າເຖິງເລື່ອງອາຖັນນັ້ນແຫຼະພີ່ນ້ອງ ເລື່ອງບໍ່ເຊື່ອແຕ່ຢ່າລົບຫຼູ່ເນາະ. ໃນການສ້າງສາ ບ່າວນົງກໍລືມຄິດສວດພີ່ນ້ອງ ມາຄິດທີຫຼັງວ່າ ໂອ້ ເຈົ້າຂອງລືມຂອບເຈົ້າທີ່ເຈົ້າທາງເພິ່ນ. ບາງຄົນກໍວ່າ ເອີ ແລ້ວບໍ່ໄດ້ຂອບເຈົ້າທີ່ເຈົ້າທາງ ເຮັດໃຫ້ລົດຈົນຖອຍບໍ່ໄດ້ ເຂົ້າບໍ່ອອກ. ມື້ນີ້ກໍເລີຍມາແຈ້ງໃຫ້ພໍ່ແມ່ພີ່ນ້ອງຮູ້ມູນລະຄ່າການເຮັດເຮືອນຂອງລຸງອາດ ພໍ່ແມ່ພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ບໍ່ວ່າຈະເປັນ FC ຢູ່ໃນປະເທດ ແລະ ຕ່າງປະເທດເນາະ. ມື້ນີ້ບ່າວນົງກະມາແຕ່ບ້ານນ້ອງນົກ ພໍ່ແມ່ພີ່ນ້ອງ ເຊິ່ງກະເປັນຍິງທ້ອງແກ່ ສະໄໝບ່າວນົງໄປຖ່າຍໃໝ່ໆ ຊ່ວງເດືອນມົກກະລາ ກຸມພາ ປະມານນີ້ ພໍ່ແມ່ພີ່ນ້ອງ ກັບເອື້ອຍນ້ອງລອຍມື້ນີ້ເນາະ. ຫຼັງຈາກທີ່ອອກຈາກເຮືອນລຸງອາດໄປແຈ້ງຂ່າວດີໃຫ້ເພິ່ນຟັງ ພໍ່ແມ່ພີ່ນ້ອງ ມື້ນີ້ກໍເລີຍມີໂອກາດມາບ່ອນເຮືອນ 4 ໂມງພໍດີ ພໍ່ແມ່ພີ່ນ້ອງ 4 ໂມງ 4-5 ໂມງແລ້ວນະ ພໍດີມານັ່ງຢູ່ເຮືອນລຸງອາດນັ້ນແຫຼະ ພໍ່ແມ່ພີ່ນ້ອງ. ກໍເລີຍທາງຜ່ານບ່າວນົງຄູ່ມື້ ເສັ້ນທາງນີ້ເນາະ ເສັ້ນທາງນີ້ກໍເປັນທາງຜ່ານບ່າວນົງຄູ່ມື້ ຊິໄປຕະຫຼາດ ຊິເມືອເຮືອນ ຊິມາອັບຄລິບຢູ່ນີ້ກໍຕ້ອງຜ່ານບ່ອນນີ້ຕະຫຼອດ ພໍ່ແມ່ພີ່ນ້ອງ. ບ່ອນນີ້ ແຖວເຂດນີ້ກໍຖືວ່າສັນຍານມັນຈະດີແດ່ ສັນຍານມັນຈະແຮງແດ່ ພໍ່ແມ່ພີ່ນ້ອງ ກໍບໍ່ເຖິງຂັ້ນວ່າແຮງປານໃດ ແຕ່ວ່າກໍພໍໂທແຊັດໄດ້ປົກກະຕິ ແຖວເຂດບ້ານລຸງອາດ ສຳວ່າເປັນບ້ານລຸງອາດເລີຍ ພໍ່ແມ່ພີ່ນ້ອງ ເປັນເຮືອນເພິ່ນເລີຍໄດ໋. ພໍດີບ່າວນົງກໍໄປແຈ້ງໃຫ້ເພິ່ນຮູ້ຄວາມຍາວ ຄວາມກວ້າງ ຄວາມກວ້າງ ຄວາມຍາວເນາະ ກະແຈ້ງໃຫ້ລຸງອາດຮູ້ວ່າມັນກະບໍ່ໄດ້ໃຫຍ່ໂພດໂພເດີລຸງອາດ ກະພໍຢູ່ໄດ້ເນາະ ເວົ້າເລື່ອງຢູ່ໄດ້ກະພໍຢູ່ໄດ້. ຊ່ວງນີ້ເຈົ້າຊິນອນປິ່ນຫົວມາພີ້ ໄປພຸ້ນກະໄດ້ ພໍ່ແມ່ພີ່ນ້ອງເນາະ. ແຕ່ວ່າກະຮູ້ສຶກວ່າທາງນີ້ມັນຈະຕ່ຳແດ່ ພໍ່ແມ່ພີ່ນ້ອງເນາະ ຮູ້ສຶກວ່າທາງນີ້ມັນຊິຕ່ຳໆແດ່ໜ້ອຍໜຶ່ງ. ຖ້າຕ່ຳກໍມື້ໜ້າມື້ໃນກໍຊິໄດ້ຍົກຕີນມັນຂຶ້ນເນາະ ທີ່ເຂົາດັນກັນແໝ ເອົາໄມ້ມາດັນຂຶ້ນ ມັນກໍຕ່ຳໜ້ອຍໜຶ່ງດອກ ພໍ່ແມ່ພີ່ນ້ອງ ຕ່ຳໜ້ອຍໜຶ່ງ. ແຕ່ວ່າກະຄັນປູທີ່ນອນກະຄືຊິໄດ້ຢູ່. ແລ້ວບັດນີ້ທາງນີ້ ຄັນວ່າປິ່ນຫົວມາທາງນີ້ ປິ່ນຕີນມາທາງນີ້ກໍໄດ້ ພໍ່ແມ່ພີ່ນ້ອງ. ເພິ່ນກໍຄືຊິບໍ່ໄດ້ຂາຍາວປານໃດເນາະ ອັນນີ້ກໍ 2 ແມັດ ຄົນກໍບໍ່ໄດ້ວ່າຍາວຮອດ 2 ແມັດດອກເນາະ ແມັດ 70 80 ໄປ ພໍ່ແມ່ພີ່ນ້ອງ. ກໍເລີຍແຈ້ງໃຫ້ລຸງອາດຮູ້ວ່າບໍ່ໄດ້ໃຫຍ່ໂຕມະໂຫລານເດີເຮືອນເຈົ້າ ພໍໄດ້ຢູ່. ແຕ່ເພິ່ນກໍດີອົກດີໃຈ ບໍ່ໄດ້ໃຫຍ່ປານໃດ ເພິ່ນກໍດີໃຈ ພໍ່ແມ່ພີ່ນ້ອງ. ເຖິງບໍ່ໃຫຍ່ ເພິ່ນກໍດີໃຈ ນ້ອຍກໍດີໃຈ ເພາະວ່າເພິ່ນກໍຖືວ່າເປັນໄດ້ຍ້ອນບຸນຂອງເພິ່ນເນາະ ເພາະວ່າມັນກໍຫາຍາກ ຄົນທີ່ຈະເສຍສະຫຼະປານແມ່ເພິ່ນນີ້ກໍຫາຍາກ ພໍ່ແມ່ພີ່ນ້ອງ. ບໍ່ວ່າຈະເປັນທີ່ດິນ ແລ້ວກະສ້າງບ້ານ ເຈາະບາດານອີກ ພໍ່ແມ່ພີ່ນ້ອງ ສາມລາຍການໃຫຍ່ໆ ທີ່ບ່າວນົງດູແລເບິ່ງເນາະ. ມື້ນີ້ກໍເລີຍມາເວົ້າເລື່ອງທີ່ເອີ້ນວ່າຈັ່ງໃດ ເລື່ອງບໍ່ເຊື່ອແຕ່ຢ່າລົບຫຼູ່ ພໍ່ແມ່ພີ່ນ້ອງ ບໍ່ເຊື່ອແຕ່ຢ່າລົບຫຼູ່ເນາະ. ບ່າວນົງມື້ນັ້ນກະແບບມັນຟ້າວແດ່ ພໍ່ແມ່ພີ່ນ້ອງ ກ່ອນຊິມາເຈາະບາດານ ກ່ອນຊິມາສ້າງເຮືອນນີ້ ບ່າວນົງກະຟ້າວແດ່ເນາະ ຟ້າວແຮງ ມັນນະຄິດບໍ່ອອກແດ່ ພໍ່ແມ່ພີ່ນ້ອງ ຄິດບໍ່ອອກແດ່ ກ່ອນມາ ບ່າວນົງມາຄິດໄດ້ທີຫຼັງ ມື້ທີ່ວ່າຢາງລົດເບົາບາງຮົ່ວ ບໍ່ແມ່ນຮົ່ວ ມັນຊຶມ ພໍ່ແມ່ພີ່ນ້ອງ. ເອົາໄປກວດ ບ່າວນົງເອົາອອກຈາກທາງລົດ ເອົາໄປເຊັກເບິ່ງ ມັນກໍບໍ່ໄດ້ຢຽບຫຍັງ ພໍ່ແມ່ພີ່ນ້ອງ. ຫຼານກໍຄວັດເບິ່ງກໍບໍ່ໄດ້ມີວ່າຢຽບໄມ້ຢຽບຕະປູກໍບໍ່ ແຕ່ວ່າມັນຊຶມເອງ ງົງ ພໍ່ແມ່ພີ່ນ້ອງ. ກໍເລີຍມາຄິດໄປຄິດມາວ່າ ເຈົ້າຂອງໜ້າຈະລືມອັນໃດອັນໜຶ່ງໃນການມາປຸກມາສ້າງບ່ອນນີ້ ກໍຄືລືມ ຄອບເຈົ້າທີ່ເຈົ້າທາງ. ພໍດີແມ່ໆທາງຕະຫຼາດເພິ່ນກໍບອກວ່າ ກ່ອນເຈົ້າຊິເຮັດອີ່ຫຍັງ ເຈົ້າໄດ້ບອກກ່າວເພິ່ນບໍ່ວ່າ ໄດ້ໃຫ້ຂອງຫວານຂອງຄາວເພິ່ນບໍ່ ຂອງຫວານຂອງຄາວເພິ່ນບໍ່ ເພິ່ນວ່າ. ບ່າວນົງກໍເລີຍວ່າ ໂອ້ ມື້ນັ້ນລືມອີ່ຫຼີວ່າ ມື້ນັ້ນລືມແຮງ ພໍ່ແມ່ພີ່ນ້ອງ. ຫຼັງຈາກທີ່ຕີນລົດບ່າວນົງມັນແວບເນາະ ພາສາໄທວ່າມັນ ພາສາລາວວ່າມັນແວບ ບໍ່ແມ່ນມັນຮົ່ວ ມັນຮົ່ວນັ້ນແຫຼະ. ບ່າວນົງກໍຄິດ ໄປຄິດຍາມກາງຄືນ ໂອ້ ຄືມື້ເຊົ້ານີ້ຂ້ອຍລືມມັນເດ້ ມື້ເຈາະບາດານ ລືມຄອບເຈົ້າທີ່ເຈົ້າທາງເພິ່ນ ໄປເນາະ. ອັນນີ້ກໍບ່າວນົງກໍຜິດພາດ ເພາະວ່າບ່າວນົງກໍຟ້າວແຮງ ທັງຟ້າວທັງຄິດບໍ່ທັນນຳ ພໍ່ແມ່ພີ່ນ້ອງ. ກໍຫຼັງຈາກມື້ນັ້ນກໍເລີຍມາບອກເຈົ້າທີ່ເພິ່ນ ພໍ່ແມ່ພີ່ນ້ອງ. ບ່າວນົງກໍບໍ່ໄດ້ເອົາຫຍັງດອກ ເອົາແຕ່ອາຫານຫວານຄາວທີ່ພວກລູກໆມາກິນຢູ່ນີ້ແຫຼະ. ກ່ອນຊິກິນເຂົ້າກໍເລີຍໄປຂໍເພິ່ນເດີ ມາກິນເຂົ້າກິນນ້ຳນຳລູກນຳຫຼານ ຢ່າມາທັກມາທ້ວງເດີ ມື້ນັ້ນແຫຼະ. ຫຼັງຈາກທີ່ກິນເຂົ້າ ກ່ອນຊິກິນເຂົ້າເນາະ ກໍເອົາຫວານຄັນ ເອົາຂອງຫວານຂອງຄາວໃຫ້ເພິ່ນ ໄປໄວ້ໃນຕົ້ນໄມ້ຄອບເພິ່ນນະ ມາກິນມາຢູ່ນຳກັນ. ແລ້ວກໍບັດນີ້ກໍເລີຍບອກວ່າ ລູກຫຼານຂໍມາຢູ່ ຂໍມາຢູ່ ຂໍມາອາໄສ ຢ່າມາທັກຢ່າມາທ້ວງ ສິ່ງໃດທີ່ບໍ່ດີບໍ່ຮ້າຍ ກໍໃຫ້ມັນ ກໍໃຫ້ມັນຢ່າສູ່ມີ ພໍ່ແມ່ພີ່ນ້ອງເນາະ. ບ່າວນົງກໍບອກ ພໍ່ແມ່ພີ່ນ້ອງ ບອກຕອນຊິກິນເຂົ້າຫັ້ນນະ ເພິ່ນເອົາແນວກັບຂ້າວກັບເຂົ້ານັ້ນໄປວາງໄວ້ໃນຕົ້ນໄມ້ ແລ້ວກໍບອກເພິ່ນ. ແຕ່ວ່າມື້ລູກຫຼານຊິມາຢູ່ນີ້ ບ່າວນົງກຽມໄວ້ແລ້ວ ດອກໄມ້ທູບທຽນຂັນຫ້ານັ້ນແຫຼະ ມາຄອບເຈົ້າທີ່ເພິ່ນ ມາເຮັດຄັກແນ່ ພໍ່ແມ່ພີ່ນ້ອງ. ມື້ນັ້ນແຫຼະ ມື້ຊິໃຫ້ລູກຫຼານມາຢູ່ນັ້ນແຫຼະ ກໍຕ້ອງມາຄອບອີກເທື່ອໜຶ່ງ ພໍ່ແມ່ພີ່ນ້ອງ. ແລ້ວກໍເອົາຂອງນ້ຳຫວານ ນ້ຳຫວານພວກນີ້ແຫຼະ ພວກນ້ຳຫວານມາໄວ້. ແລ້ວກໍແມ່ເພິ່ນກໍແນະນຳວ່າ ກ່ອນຊິມາຢູ່ກໍໃຫ້ເອົາເກືອໂລຍໆໆ ຮອບບ້ານໄວ້ ເພາະວ່າເກືອມັນກະກັນສິ່ງທີ່ບໍ່ດີ ພໍ່ແມ່ພີ່ນ້ອງ ສິ່ງທີ່ແນວບໍ່ດີ ແນວຮ້າຍໆນັ້ນແຫຼະ ກັນພວກຜີປີສາດນັ້ນແຫຼະເນາະ. ເຮົາກໍມາກັນໄວ້ ໂຮຍໆ ແຕ່ລະເສົາໄວ້ ໂຮຍອ້ອມເຮືອນເລີຍນະ. ຖົງເກືອປະມານສອງສາມຖົງນັ້ນແຫຼະ ໂຮຍອ້ອມກັນໄວ້ເນາະ. ນີ້ຄືຄວາມເຊື່ອຂອງໂບລານເພິ່ນ. ແລ້ວເຮົາກະເອົາເກືອກັບກະທຽມມາວາງໄວ້ຢູ່ເທິງຫົວບ່ອນນອນ ໃຫ້ພີ່ນ້ອງ ກັນແນວບໍ່ດີ. ອັນນີ້ກະຕຽມໄວ້ຢູ່ ມື້ຊິ ເພິ່ນຊິຂຶ້ນພຸ້ນແຫຼະ. ກ່ອນອື່ນກໍຕ້ອງໄດ້ຫ້ອງນ້ຳກ່ອນ ໃຫ້ພີ່ນ້ອງ. ກ່ອນຍັງບໍ່ທັນໄດ້ຫ້ອງນ້ຳ ບ່າວນົງກໍຕ້ອງມາແວ່ເບິ່ງ ຊ່ວງທ່ຽງ ຊ່ວງແລງແບບນີ້ແຫຼະ ບ່າວນົງຕ້ອງມາເບິ່ງ ເພາະວ່າແຖວເຂດນີ້ມັນກະເນາະ ມັນກະບໍ່ແມ່ນເຮືອນຍາດຕິພີ່ນ້ອງເຮົາປານໃດ ເຮົາກະຕ້ອງມາຈອບມາເບິ່ງຕະຫຼອດ ໃຫ້ພີ່ນ້ອງ. ລັອກໜ້າຕ່າງໜ້າແຕງໄວ້ຄັກແນ່ ບ່າວນົງກໍລັອກໄວ້ຄັກແນ່ ກັນໄວ້ນັ້ນແຫຼະ ໃຫ້ພີ່ນ້ອງ ບໍ່ປະໝາດດີກວ່າເນາະ. ນີ້ແຫຼະ ມູນລະຄ່າ ພໍ່ແມ່ພີ່ນ້ອງ ຫຼາຍຄົນກໍຢາກຮູ້ມູນລະຄ່າໃນການສ້າງເຮືອນຫຼັງນີ້ ກໍຖືວ່າຫຼາຍພໍສົມຄວນເດີ ພໍ່ແມ່ພີ່ນ້ອງ. ເກືອບ ໂອ້ຍ ຄັນວ່າມັນຊິແພງຍ້ອນໂຕນີ້ ພໍ່ແມ່ພີ່ນ້ອງ ນີ້ ມັນແພງຍ້ອນແປ້ນກັບໄມ້. ແຕ່ກ່ອນນະບໍ່ໄດ້ຄິດວ່າຊິເຮັດແບບນີ້ ຄິດວ່າຊິເຮັດແຄ່ກະຕ໊ອບ ພໍ່ແມ່ພີ່ນ້ອງ ຊິເຮັດແບບວ່າມີແຕ່ເສົາ ແລ້ວກໍຕີໄມ້ເສັ້ນນີ້ ຕີໄມ້ເສັ້ນແລ້ວເອົາຜ້າໄມ້ກະຈາດໃສ່ເລີຍ ໃສ່ເລີຍກໍມີແຕ່ມຸງໆ ແລ້ວກໍແລ້ວ ພໍ່ແມ່ພີ່ນ້ອງ. ກໍຄິດວ່າຊິບໍ່ເຮັດໃຫຍ່ ພວກໄມ້ເສັ້ນນີ້ກໍມັນຕ້ອງເຮັດມາດຕະຖານແດ່ ເພາະວ່າຢ້ານລົມຢ້ານຟ້າອາກາດເນາະ. ແຕ່ວ່າໂຕແອ້ມນະວ່າຊິບໍ່ເອົາຜ້າແປ້ນ ພໍມາໄລ່ແປ້ນແລ້ວ ໂອ້ ແພງເລີຍພີ່ນ້ອງ. ໄມ້ເສັ້ນກໍເກືອບ 30 ໂຕ ໄມ້ເສັ້ນນີ້ ໄມ້ໜ້າ 48 ຢ່າງດຽວເກືອບ 30 ໂຕເລີຍພີ່ນ້ອງ. ບ່າວນົງກໍຄິດວ່າ ໂອ້ຍ ຖ້າເຮັດໃຫ້ມັນກວ້າງອອກໄປໜ້ອຍໜຶ່ງເນາະ ຄວາມກວ້າງອອກໄປໜ້ອຍໜຶ່ງ 2 ແມັດເຄິ່ງບໍ່ ຫຼື 2 ແມັດ ປະມານນີ້ 2 ແມັດເຄິ່ງນັ້ນແຫຼະ ມັນຈະງາມກວ່ານີ້. ອັນນີ້ມັນ 2 ແມັດ ພໍ່ແມ່ພີ່ນ້ອງ ມັນກໍເລີຍຢາກໜ້ອຍແດ່ ຄິດໄປຄິດມາກໍເສຍດາຍຢູ່. ຖ້າວ່າຄວາມຍາວຫຼັງນີ້ກໍ 3 ແມັດແນ່ນອນ ພໍ່ແມ່ພີ່ນ້ອງ ມັນກໍເລີຍໄຄແດ່ນະ. ກໍຊິວ່າບ່ອນວາງເຄື່ອງວາງຂອງກໍມີແຕ່ຝັ່ງພຸ້ນແຫຼະ ພໍ່ແມ່ພີ່ນ້ອງ. ແລ້ວກໍຊື້ຕູ້ໄວ້ຈັກອັນໜຶ່ງປຶບ ຕູ້ເອົາເຄື່ອງໄວ້ປຶບໆ ບ່ອນນີ້ກໍໄດ້ແລ້ວ. ອາດຈະວ່າ ເລື່ອງພັດລົມຕູ້ເຢັນນີ້ ໂອ້ ກໍຍັງບໍ່ຢາກແນະນຳປານໃດເນາະ. ຄັນພັດລົມກໍມີແຕ່ວ່າໃສ່ທາງເທິງ ຄືໃສ່ແບບນີ້ ໃສ່ທາງເທິງ ເອົາແບບພັດລົມເກາະໄວ້ເນາະ ສາຍໄປສາຍມານະໄດ້ ພັດລົມຕັ້ງນີ້ບໍ່ໄດ້. ແລ້ວບາດນີ້ກະ ຄັນວ່າຕູ້ເຢັນກໍຕ້ອງຕູ້ເຢັນຕ່ຳໆ 6 ຄິວ ບໍ່ໃຫ້ສູງຫຼາຍເນາະ. ນີ້ແຫຼະ ແນວມູນລະຄ່າທັງເບິດທັງມວນ ພໍ່ແມ່ພີ່ນ້ອງ ສຳລັບບ່າວນົງຜູ້ບໍ່ມີເງິນນີ້ກໍແພງ ພໍ່ແມ່ພີ່ນ້ອງ. ສຳລັບຜູ້ມີເງິນກໍວ່າບໍ່ແພງເນາະ. ບ່າວນົງກໍຊິໄດ້ມາແຈ້ງລາຄາການກໍ່ສ້າງຕັ້ງແຕ່ບາດານ ຕັ້ງແຕ່ບາດານຂຶ້ນມາເນາະ. ເລື່ອງດິນນີ້ບ່າວນົງຈະບໍ່ເວົ້າເດີ ພໍ່ແມ່ພີ່ນ້ອງ ເລື່ອງດິນບ່າວນົງຈະບໍ່ເອີ່ຍເຖິງເນາະ ເອີ່ຍ ເຈົ້າພາບເພິ່ນບໍ່ຢາກໃຫ້ເອີ່ຍເຖິງເນາະ ບໍ່ຢາກໃຫ້ເວົ້າເຖິງ ເພາະວ່າເພິ່ນເຮັດດ້ວຍໃຈ ດ້ວຍຈິດດ້ວຍໃຈ ເພິ່ນກໍບໍ່ຢາກໃຫ້ອອກສື່. ແຕ່ວ່າເລື່ອງສ້າງເລື່ອງສານີ້ເພິ່ນວ່າເວົ້າໂລດ ໃຫ້ພີ່ນ້ອງມາຖ່າຍໂລດ. ບ່າວນົງກໍອະນຸຍາດເພິ່ນໃຫ້ຖ່າຍ ເພິ່ນກໍໃຫ້ຖ່າຍ ຖ່າຍໂລດ ໃຫ້ FC ເບິ່ງ ໃຫ້ພີ່ນ້ອງຢາກຮູ້ບ່ອນໃໝ່ບ່ອນເກົ່າເນາະ. ນະ ມູນລະຄ່ານີ້ກະເວົ້າແລ້ວກັບໄປກັບມາຍັງທັນແລ້ວ ມູນລະຄ່າເຈາະບາດານນີ້ 6000 ມາດຕະຖານທຸກບ່ອນ 6000 ບໍ່ຮູ້ແຫຼະ ປີ 2027 ກະບໍ່ຮູ້ວ່າຊິໄດ້ 6000 ອີກບໍ່. 6000 ແບບບໍ່ມີໄດ ບໍ່ມີປ້ຳນ້ຳ ມີແຕ່ແບບໂຍກ ແບບນີ້ນະ. ສ່ວນບ້ານທັງເບິດນີ້ ທັງບ້ານທັງອັນນີ້ ທັງດິນບລັອກແດ່ ທັງດິນບລັອກ ແລ້ວກະຈ້າງຄົນ ຈ້າງຄົນເຮັດຫັ້ນແຫຼະ ພີ່ນ້ອງ ຄືບ່າວນົງແຈ້ງນັ້ນແຫຼະ ບ່າວນົງບໍ່ໄດ້ຮັບຄ່າແຮງ ບ່າວນົງຂໍບໍ່ຮັບຄ່າແຮງເດີ ພີ່ນ້ອງ ບໍ່ແມ່ນບໍ່ຮັບ ບ່າວນົງຂໍບໍ່ຮັບເອງເນາະ ເພາະວ່າບ່າວນົງເຮັດດ້ວຍຈິດດ້ວຍໃຈ ແລ້ວກະເຄີຍໄດ້ນຳແມ່ເພິ່ນຫຼາຍແລ້ວ ກໍເລີຍເອົາເຮັດໂຕນີ້ຕອບແທນເພິ່ນ ໃຫ້ພີ່ນ້ອງ ກໍເລີຍມູນລະຄ່າທັງເບິດທັງມວນ ຕັ້ງແຕ່ 3-4 ມື້ເຮັດມານີ້ ໜັກສຸດກໍຄືໄມ້ ຄືວ່າແລ້ວນັ້ນ 37,000 ນີ້ແຫຼະ ພີ່ນ້ອງ 37,000 ປະມານນີ້. ອັນນີ້ຄື 37,000 ຖ້າເງິນກີບກໍປະມານ 25 ລ້ານ 4 ແສນ 25 ພັນ 25 ລ້ານ 4 ແສນ 25 ພັນ 25 ລ້ານບໍ່ໄດ້ແບບພີ່ນ້ອງ ເບິດອັນນີ້ເດ້ ແມ່ນພີ່ນ້ອງວ່າມັນຖືກບໍ່? ບ່າວນົງນີ້ ປ້າ ເພື່ອຊິໄດ້ຊ່ຳນີ້ ທຳງານ 2 3 4 5 ເດືອນພຸ້ນໄປຈັກ ເກືອບ 30,000 ເກືອບ 40,000 ແບບນີ້ນະ. ນີ້ໄດ໋ ບໍ່ແມ່ນຖືກໆ ຖ້າບໍ່ໄດ້ເຮັດຝາ ບໍ່ໄດ້ແອ້ມດ້ວຍໄມ້ແປ້ນນີ້ກະ ຄິດວ່າໜ້າຈະບໍ່ແພງ ແຕ່ມັນມາແອ້ມດ້ວຍແປ້ນກໍເລີຍແພງນະ ເນາະ. ໃຫ້ພີ່ນ້ອງມາແຈ້ງ ບໍ່ວ່າ ມາເວົ້າເຖິງເລື່ອງອາຖັນນັ້ນແຫຼະ ພີ່ນ້ອງ ເລື່ອງບໍ່ເຊື່ອແຕ່ຢ່າລົບຫຼູ່ເນາະ. ໃນການສ້າງສາ ບ່າວນົງກໍລືມຄິດສວດ ໃຫ້ພີ່ນ້ອງ ມາຄິດທີຫຼັງວ່າ ໂອ້ ເຈົ້າຂອງລືມຂອບເຈົ້າທີ່ເຈົ້າທາງເພິ່ນ. ບາງຄົນກໍວ່າ ເອີ ແລ້ວບໍ່ໄດ້ຂອບເຈົ້າທີ່ເຈົ້າທາງ ເຮັດໃຫ້ລົດຈົນຖອຍບໍ່ໄດ້ ເຂົ້າບໍ່ອອກ. ອັນນັ້ນມັນເປັນຂີ້ຕົມໄປພີ່ນ້ອງ ເອົາລົດຫຍັງເຂົ້າມາກໍເປັນຂີ້ຕົມຄາແນ່ນອນ ຂະໜາດລົດໄຖກໍຍັງຄາ. ທີ່ທຳອິດວ່າຊິເຈາະບາດານທາງພຸ້ນ ລົດແລ່ນເຂົ້າໄປແລ້ວມັນຕິດ ກໍເລີຍດຶງອອກມາອີກ ເຈາະບ່ອນນີ້ອີກ ກຳລັງຊິຖອຍໄປເຈາະແລ້ວ ແຕ່ມັນເຈາະ ລົດເຂົ້າບໍ່ເຖິງ ມັນຕິດ ເພິ່ນກໍເລີຍບໍ່ເຈາະ ມາເຈາະຝັ່ງນີ້ ກວດບ່ອນນີ້ ກໍຂັບຖອຍເຂົ້າໄປໄດ້ ຖອຍເຂົ້າໄປໄດ້ແລ້ວ ເຈາະເສັດ ຊິອອກມາ ບາດນີ້ລົດມັນໂຍກເດ້ ຊ່ວງເຈາະມັນ ຊ່ວງເຈາະລົດມັນເຕັງລົງ ເຕັງລົງເນາະ ດິນມັນກໍຫຼຸບ ດິນມັນບວມແດ່ ກໍຕິດ. ອັນນີ້ບ່າວນົງບໍ່ປານໃດ ແຕ່ວ່າຕີນລົດບ່າວຫວ່າງນັ້ນແຫຼະ ລົດໄຖເພິ່ນຢູ່ຊື່ໆກໍຮົ່ວນະ. ໂອ້ຍ ໄປພີ່ນ້ອງເອີຍ ນີ້ເນາະ ມື້ນີ້ກໍເລີຍມາແຈ້ງໃຫ້ພີ່ນ້ອງຮູ້ມູນລະຄ່າການເຮັດເຮືອນຂອງລຸງອາດ ໄປພີ່ນ້ອງ ກໍພຽງເທົ່ານີ້ແຫຼະ 37,000 ແບບພີ່ນ້ອງ 37,000 ນິດໆນີ້ແຫຼະ ປະມານນີ້. ແຕ່ເງິນກີບນະ 25 ລ້ານ 4 ແສນ ໄປພີ່ນ້ອງ. ທັງໝົດທັງມວນນີ້ກໍເປັນແມ່ເພິ່ນເໝົາຜູ້ດຽວເລີຍ ໄປພີ່ນ້ອງ ແມ່ຄຳແສນ ຈັນທະບັນດິດ ຢູ່ປະເທດອອສເຕຣເລຍ ເພິ່ນເໝົາຜູ້ດຽວເບິດ. ກໍນັບຖືໃຈເພິ່ນ ນັບຖືໃຈເພິ່ນທີ່ໃຈສະປອດ ຄັນເຮັດແທ້ເຮັດຈິງ ໄປພີ່ນ້ອງ ເຮັດແທ້ເຮັດຈິງ ແລ້ວກໍບໍ່ມີການ ວ່າຈັ່ງໃດແຫຼະ ເຮັດແລ້ວໃຫ້ເລີຍນະ ວ່າຊັ້ນເດີ. ເຮັດແລ້ວໃຫ້ເລີຍ ແບບວ່າໃຫ້ຢູ່ຖາວອນເລີຍນະ ພີ່ນ້ອງ. ນີ້ແຫຼະເນາະ ມື້ນີ້ກໍເລີຍມາເວົ້າສູ່ຟັງ ພໍ່ແມ່ພີ່ນ້ອງ. ຖາມວ່າຄັກບໍ່ ບ່າວນົງນີ້ ຄັກແລ້ວ ສ່ຳນີ້ ຢູ່ຜູ້ດຽວ ຢູ່ຜູ້ດຽວສ່ຳນີ້ມັນກໍຄັກແລ້ວ. ມີພັດລົມໃສ່ໂຕໜຶ່ງນ້ອຍໆ ໝູນໄປໝູນມາພໍໄດ້ນີ້ເນາະ. ແຕ່ວ່າຍາມນີ້ກໍຮ້ອນໄດ໋ນີ້ ເລີ່ມ ຂະໜາດມື້ນີ້ຝົນບໍ່ຕົກ ຊ່ວງແລງໆນີ້ 3-4 ໂມງຝົນບໍ່ຕົກນີ້ ເລີ່ມເອົ້າແລ້ວນີ້ ບ່າວນົງເອົ້າແລ້ວ. ຖ້າບໍ່ມີພັດລົມນີ້ຢູ່ບໍ່ໄດ້ເດ້ ພີ່ນ້ອງ. ເປີດໜ້າຕ່າງນີ້ກໍໄດ້ຢູ່ ເປີດໜ້າຕ່າງທາງພຸ້ນທາງພີ້ເນາະ. ທີ່ບໍ່ຢາກເຮັດໜ້າຕ່າງໃຫຍ່ກໍຢ້ານອັນນີ້ແດ່ ພີ່ນ້ອງ ເຮັດໜ້າຕ່າງນ້ອຍໆ ພໍໄດ້ໃຫ້ລົມເຂົ້າມາເນາະ. ພີ່ນ້ອງ ມື້ນີ້ກໍຊິຈົບພຽງເທົ່ານີ້ແຫຼະ. ຈັ່ງໃດກໍຂໍມອບຂອບໃຈທີ່ຮັບຊົມ ໃຫ້ກຳລັງໃຈບ່າວນົງເດີ ພີ່ນ້ອງ. ຂໍມອບຂອບໃຈ ຂອບພະຄຸນຫຼາຍໆເນາະ. ຈັ່ງໃດກໍກົດໄລ ກົດແຊ ກົດຕິດຕາມ ແລ້ວກໍຢ່າຂ້າມໂຄສະນາບ່າວນົງເດີ ພີ່ນ້ອງ. ຖ້າພໍ່ແມ່ພີ່ນ້ອງບໍ່ຂ້າມໂຄສະນາ ກໍຄືກຳລັງໃຈບ່າວນົງເຮັດຄລິບແຕ່ລະເດືອນ ແຕ່ລະເດືອນ. ຈັ່ງໃດຂໍມອບຂອບໃຈ ຂອບພະຄຸນ ຢູ່ດີມີແຮງເບິດສູ່ຄົນ ພໍ່ແມ່ພີ່ນ້ອງ.